ໂດຍ ສະບາຍດີ ສະບາຍດີ ສາວໂສດ. ໂດຍ ເປີດກ້ອງມາມື້ນີ້ກໍມາຖ່າຍຄລິບພ້ອມກັນກັບສາວບົວເພິ່ນເນາະ. ໂດຍ. ມາເປີດຊ່ອງຢູ່ສາວໂສດເພິ່ນ. ກ່ອນອື່ນກໍຂໍອະນຸຍາດຖາມຊື່ເນາະ ສາວບົວ. ແມ່ນ. ຊື່ວ່າຈັ່ງໃດເນາະ? ຊື່ໂມເມ. ຊື່ໂມເມ. ໂດຍ. ຈັກປີແລ້ວ? ອາຍຸ 25. ເອີ 25 ປີ ຍັງເອາະໆຢູ່. ຍັງງາມຢູ່ເນາະ. ແມ່ນ. ຕະມຸຕະມິຢູ່. ເປັນຈັ່ງໃດ ຄືວ່າຍັງໂສດ ຍັງບໍ່ເຄີຍແຕ່ງງານຈັກເທື່ອບໍ່? ຍັງບໍ່ເຄີຍແຕ່ງ. ໂດຍ ໂສດລູກຕິດ. ເອີ. ໂດຍ. ໂສດລູກຕິດ ເປັນຈັ່ງໃດທີ່ໄປທີ່ມາ ມັນຄືວ່າໂສດລູກຕິດເນາະ? ກະໂສດລູກຕິດກໍຄື ອັນທ້ອງ ແລະໄດ້ເລີກກັບພໍ່ຂອງລູກໄປກ່ອນ ເພາະວ່າເພິ່ນແອບມີຜູ້ໃໝ່ ລັກມີຜູ້ໃໝ່. ໂດຍ ເລີກກັນຕອນທ້ອງໄດ້ 2 ເດືອນ. ໂດຍ. ກໍເລີຍເລີກກັນ ເພາະວ່າຮັບບໍ່ໄດ້. ອັນ ຂໍອະນຸຍາດຖາມເນາະ ເປັນຫຍັງຄືແບບ ຄືຈັ່ງເລີກກັນ ແບບເພິ່ນຕົບເພິ່ນຕີບໍ່ ຫຼືວ່າມີມືທີສາມ? ເພິ່ນມີມືທີສາມ. ເພິ່ນມີມືທີສາມ ແລ້ວກະເຮົາຖາມວ່າ ອັນ ຮັກເພິ່ນຫຼາຍບໍ່ ຮັກຄົນນັ້ນຫຼາຍບໍ່ ເປັນຫຍັງຄືຕ້ອງຖິ້ມແຟນປະຮອດລູກຈັ່ງຊີ້ນະ. ເພິ່ນວ່າຮັກຫຼາຍ ເພິ່ນວ່າ. ໂດຍ ແຕ່ເພິ່ນຫາໄປໃຫ້ເອົາລູກອອກດອກເພິ່ນນະ. ເຮົາຫາບໍ່ເອົາອອກ. ໂດຍ. ແລ້ວກະເພິ່ນນະຢາກຂໍຢູ່ໃນຫ້ອງຫັ້ນແຫຼະ. ກໍຄືຄວາມໝາຍຫາເພິ່ນຫາໃຫ້ເອົາລູກອອກ ແລ້ວກະເພິ່ນຊິແອບຢູ່ນຳກັນສາມຄົນຊີ້ນະ. ແມ່ນ ແຕ່ເຮົາບໍ່ໂອເຄໃນສິ່ງນີ້ເນາະ ເຮົາເລີຍບໍ່ເອົາລູກອອກ. ແລ້ວມື້ນັ້ນຫາກໍຊິແບບ ເພິ່ນຂໍຢູ່ໃນຫ້ອງເດືອນໜຶ່ງ ຫາກໍໃຫ້ເພິ່ນຢູ່ແຫຼະ ແຕ່ກໍຢູ່ແບບບໍ່ໄດ້ເວົ້າ ບໍ່ໂອ້ລົມອີ່ຫຍັງກັນ. ແມ່ນ ເວລາເພິ່ນຊື້ເຂົ້າມາ ຊື້ຫຍັງມາ ເພິ່ນກໍບໍ່ໃຫ້ກິນດອກ ເພິ່ນກໍຍ່າງຜ່ານໄປເລີຍ. ໂດຍ. ເຮັດທັງທີ່ຢູ່ຫ້ອງດຽວກັນນະ? ແມ່ນ. ໂອ້. ບໍ່ເວົ້າອີ່ຫຍັງ ກິນຜູ້ດຽວເລີຍເນາະ. ໂດຍ. ທ້ອງໄດ້ຈັກເດືອນແລ້ວ ຈັ່ງວ່າຢາກເອົາອອກ? ເພິ່ນໃຫ້ເອົາອອກຕອນ 2 ເດືອນກ່ອນຊິເລີກກັນ ເພິ່ນໃຫ້ເອົາອອກ. ໂດຍ. ແຕ່ກະອັນເພິ່ນຢາກຮ້າຍມາມື້ນັ້ນຫາ ເພິ່ນເຕະທ້ອງຫັ້ນແຫຼະ ເພື່ອຊິໃຫ້ລູກອອກຫັ້ນ. ເຮົາກໍເລີຍແບບຕັດສິນໃຈແບບເດັດຂາດເລີຍ ຄິດວ່າຄັນເຂົາຮັກເຮົາ ເຂົາບໍ່ເຮັດແບບນີ້ນະ. ໂດຍ ກໍເລີຍແບບເລີກແບບຖາວອນໄປເລີຍ. ແລ້ວເພິ່ນເຕະທ້ອງແລ້ວກໍບໍ່ໄດ້ແທ້ງບໍ່? ບໍ່. ເອີ ໂດຍ ກໍຖື ຢູ່ບໍ່? ກໍຖືວ່າຍັງມີບຸນເນາະ. ເຈັບແຮງ ເຈັບແຮງ ຈົນເປີດທ້ອງຂຶ້ນມາແບບມັນແດງເລີຍ ເປັນຮອຍອັນນັ້ນເຂົາເລີຍ ເປັນຮອຍທີ່ເຂົາເຕະເລີຍ. ໂດຍ. ແຕ່ກະຜູ້ຍິງຄົນນັ້ນກະ ຕອນທີ່ເຮົາຈັບໄດ້ ເຮົາກໍໂທໄປຖາມ ໂທໄປບອກແຫຼະ ແຕ່ຜູ້ຍິງຄົນນັ້ນກໍວ່າ ດຽວຊິເລີກໃຫ້ ແຕ່ສຸດທ້າຍເຂົາກໍບໍ່ເລີກ ເຂົາກໍແອບລົມກັນ ແອບຢູ່ນຳກັນມາ. ເຮົາເອງທີ່ແບບ ໃນເມື່ອກະມັນເປັນແນວນີ້ແລ້ວກະຢ່າ. ໂດຍ. ຄືວ່າແຫຼະເນາະ ກວ່າເຈົ້າໄປມັກເຂົາຫຼາຍກວ່າເດ້. ແມ່ນ ຮັກເຂົາຫຼາຍກວ່າ. ອັນທີ່ວ່າຢູ່ຫ້ອງນີ້ ໄປເຮັດງານຢູ່ຝັ່ງໄທບໍ່? ໂດຍ ຢູ່ຝັ່ງໄທ. ໂອ້. ແຟນເປັນຄົນໄທ ຄົນຈັງຫວັດສະກົນນະຄອນ. ໂອ້ ຜົວເຈົ້ານະເປັນຄົນໄທ? ໂດຍ. ເອີ ຢູ່ຈັງຫວັດສະກົນນະຄອນ. ຕອນທີ່ຈະທ້ອງຫາ ກ່ອນທີ່ຈະມີລູກກໍເວົ້າກັນຄັກແນ່ໄດ໋. ເວົ້າກັນຄັກແນ່ວ່າພ້ອມທີ່ຊິມີລູກ ແລ້ວກໍຄັນວ່າມີລູກກໍແບບໃຫ້ຜູ້ໃຫຍ່ຫຍັງໄປເວົ້າກັນ ໂອ້ລົມກັນຫັ້ນນະ. ແຕ່ພໍແບບມີລູກອີ່ຫຼີແລ້ວພັດປ່ຽນໄປ. ເສຍຄົນເລີຍ. ໄດ້ໄຫວ້ໄດ້ຂໍກັນຄັກແນ່ແລ້ວບໍ່ ຫຼືວ່າຈັ່ງໃດ? ຍັງບໍ່ທັນໄດ້ເຮັດຫຍັງ. ຫຼັງຈາກເລີກກັນມາແລ້ວ ເພິ່ນກະເສຍແບບທົດແທນຄ່າເສຍຫາຍໃຫ້ເຮົາຢູ່ບໍ່? ບໍ່ໄດ້ຫຍັງນຳເລີຍ. ແລ້ວກະຕອນທີ່ອັນເລີກກັນຫັ້ນ ເຮົາບອກວ່າ ເປັນຫຍັງຄືແບບ ລູກທັງຄົນເປັນຫຍັງຊິປະໄດ້ຖິ້ມ? ເຂົາບອກວ່າບໍ່ຢາກມີພາລະ ບໍ່ຢາກຮັບຜິດຊອບ ເຂົາບອກບໍ່ຢາກລ້ຽງທັງແມ່ທັງລູກ ເຂົາວ່ານີ້ແຫຼະ. ໂດຍ ຕອບງ່າຍໆໄປເລີຍ. ແມ່ນ. ເວລາເພິ່ນຕອບແນວນັ້ນມາ ເຈົ້າ ຈຸກ ຈຸກ ປາກບໍ່ອອກເລີຍເນາະ. ປາກບໍ່ອອກ ແຕ່ກໍບໍ່ໄຫ້ເດ້ ນ້ຳຕາບໍ່ໄຫຼເດ້. ກໍໄດ້ແຕ່ຈຸກ ໄດ້ແຕ່ຖາມຕົວເອງວ່າ ມັນເປັນຫຍັງຄືເປັນແນວນີ້ ຈັ່ງຊີ້ນະ. ໂດຍ ແລ້ວກໍພະຍາຍາມບໍ່ໃຫ້ຕົວເອງຄຽດ ຢ້ານມັນມີຜົນກະທົບກັບລູກຫັ້ນນະ. ກະເບິ່ງຄລິບອີ່ຫຍັງໄປ. ເຄີຍເຫັນແຕ່ກັບຄົນອື່ນເນາະ. ແມ່ນ ເຄີຍເຫັນແຕ່ກັບຄົນອື່ນ. ບັດນີ້ມາເຈີເຮົາເອງ ມາເຈີເຮົາເອງກະ ຈຸກເລີຍ ຈຸກເລີຍ. ຄິດວ່າຕົວເອງຊິຜ່ານໃນຈຸດນັ້ນບໍ່ໄດ້. ຄິດວ່າຊິຜ່ານມາບໍ່ໄດ້ ແຕ່ສຸດທ້າຍກະໄດ້ ເພາະວ່າກຳລັງໃຈທີ່ດີຈາກແມ່ ຈາກເອື້ອຍ ຈາກນ້ອງ ຢ່າງນີ້ນະ ຈາກຄົນຮອບຂ້າງ. ຕອນທີ່ຂະເຈົ້າເຕະທ້ອງເຈົ້ານີ້ນັ້ນ ເຈົ້າໄດ້ໂທບອກແມ່ຢູ່ບໍ່? ບໍ່ບອກໃຜເລີຍ. ບໍ່ໄດ້ບອກໃຜ ໝູ່ສະໜິດກໍບໍ່ໄດ້ບອກ ເອື້ອຍແທ້ໆກໍບໍ່ບອກ ບໍ່ບອກ ເພາະວ່າບໍ່ບອກຕົງຫຍັງທີ່ວ່າຢ້ານເຂົາໄປວ່າຜູ້ຊາຍ ແລະຢ້ານເລື່ອງມັນບໍ່ຈົບງ່າຍ ເພາະເຮົາເປັນຄົນທີ່ຢາກຈົບງ່າຍໆ. ຖ້າມັນໄປກັນບໍ່ໄດ້ແລ້ວກໍແຄ່ຈົບກັນໄປຈັ່ງຊີ້ ບໍ່ຢາກມັນວຸ່ນວາຍອີ່ຫຍັງຫຼາຍ. ເວົ້າງ່າຍໆ ຄືບໍ່ຢາກມີເລື່ອງມີຄວາມນະເນາະ. ແມ່ນ. ແລ້ວເຈົ້າຄົບກັນຈັກເດືອນຈັກປີ ເຈົ້າຈັ່ງໄດ້ເອົາກັບເພິ່ນຫັ້ນນະ? ປີປາຍ. ເຫັນກັນຢູ່ ຢູ່ກຸງເທບຫັ້ນແຫຼະ. ຢູ່ກຸງເທບ. ເຮັດວຽກໃກ້ໆກັນ ແລ້ວກໍເຫັນກັນ ແລ້ວກໍລາຍກັນ ແລ້ວກໍລົມກັນມາເລື້ອຍໆ. ຕອນທຳອິດລາວດີ ດີ ດີ 2 ເດືອນ 3 ເດືອນນະ ລາວສະເໝີຕົ້ນສະເໝີປາຍອີ່ຫຼີ ເອົາຄວາມດີເຂົ້າແລກອີ່ຫຼີນະ ເຮົາກໍຕາຍໃຈເນາະ. ຍັງໃໝ່ເນາະ. ແມ່ນ ກໍພໍມາຄົບຢູ່ນຳກັນ ກໍຄິດວ່າລາວແບບນິດໆໜ້ອຍໆນະ ກໍເລີຍບໍ່ເອົາມາໃສ່ໃຈຫຼາຍ. ເພິ່ນອາຍຸຫຼາຍກວ່າເຈົ້າບໍ່ ຫຼືໜ້ອຍກວ່າເຈົ້າ? ເປັນລຸ້ນນ້ອງປີໜຶ່ງ. ໂດຍ ທີແລກດີເນາະ. ດີ. ດົນໆໄປ ກະມີໃໝ່ຊ້ຳ. ແມ່ນ ມີໃໝ່ກໍປ່ຽນໄປ. ອັນຜູ້ສາວ ຫຼືວ່າມືທີສາມທີ່ເພິ່ນຄົບນະ ເປັນຄົນລາວບໍ່ ຫຼືວ່າຄົນໄທ? ຄົນພະມ້າ ອາຍຸ 15 ປີ. ໂດຍ. ແລ້ວເຈົ້າກໍຖາມຜົວເຈົ້າຢູ່ບໍ່ວ່າມັກເຂົາຈັ່ງຊັ້ນຈັ່ງຊີ້? ຖາມ ເຂົາກໍບອກຮັກແຮງ ຮັກນ້ອງເຂົາຫຼາຍ ຕອນນີ້ແຫຼະ. ຕອບເຈົ້າໄປແບບນີ້ເລີຍ? ແມ່ນ. ຈຸກໆ ເຈັບໆ ເລີຍເນາະ. ແມ່ນ. ອຶບໆ ເລີຍຈ້ະເນາະ. ຈຸກແຮງ. ແຕ່ພໍອັນຮອດມື້ທີ່ລາວຍ້າຍອອກຈາກຫ້ອງກະໂທມາຫາແມ່ ຊິໄດ້ບອກແມ່ວ່າທ້ອງເດີ ທ້ອງໄດ້ 3 ເດືອນແລ້ວວ່າ ບອກແມ່ຫະ. ໂດຍ ແລ້ວກະແມ່ບອກກັບມາ ກັບມາຫາແມ່ຢູ່ບ້ານອີກ. ແມ່ເຮົາບໍ່ຮ້າຍບໍ່ແມ່? ບໍ່ ລາວບໍ່ຖາມອີກວ່າເລື່ອງລາວມັນເປັນຈັ່ງໃດ ລາວບໍ່ຖາມ. ໂດຍ. ຫຼັງຈາກນັ້ນເຈົ້າກໍມາຢູ່ບ້ານເຮົາເລີຍບໍ່? ແມ່ນ ມາຢູ່ບ້ານ. ແບກທ້ອງມາຫາແມ່. ແລ້ວກະກ່ຽວເຂົ້າ ກ່ຽວເຂົ້າແລ້ວກະໄດ້ລູກ ໄດ້ລູກດຳເດືອນໜຶ່ງ ແລ້ວກະໄດ້ລູກແລ້ວກະມາຕໍ່ດຳນາ ດຳນາແລ້ວກະມາຄ້າຂາຍລູກຊີ້ນລ້ຽງລູກ ພໍໄດ້ຊື້ນົມໃຫ້ລູກຈັ່ງຊີ້ນະ. ໂດຍ ຊື້ນົມຊື້ແພມເພີດ. ທາງພໍ່ຂອງນ້ອງກໍບໍ່ໄດ້ຕິດຕໍ່ມາເລີຍເນາະ? ບໍ່ ບໍ່ໄດ້ຕິດຕໍ່ເລີຍ ງຽບໄປເລີຍ ຄືຕັດຄວາມສຳພັນເລີຍ. ໂດຍ ເຂົາບໍ່ໄດ້ຕິດຕໍ່ອີ່ຫຍັງມາ. ຄູ່ມື້ນີ້ກໍບໍ່ໄດ້ຕິດຕໍ່ເລີຍ? ບໍ່ ບໍ່ໄດ້ຕິດຕໍ່ ເຮົາກໍບໍ່ຕິດຕໍ່ໄປ ເຂົາກໍບໍ່ຕິດຕໍ່ມາ ເພາະວ່າເຮົາຮູ້ວ່າຕິດຕໍ່ໄປກໍຄືເກົ່າ ຊິໄດ້ຖືກຄຳດ່າມາຄືເກົ່າ. ແມ່ຍ່າເດ້ຊະ? ແມ່ຍ່າກໍໄຮ້ຄວາມຮັບຜິດຊອບ. ຕອນນີ້ເຮົາກໍ ຕອນທີ່ເລີກກັນທຳອິດ ເຮົາກໍທັກໄປຫາແມ່ເຂົາແຫຼະ. ແມ່ເຂົາບອກບໍ່ຮູ້ເລື່ອງນຳ. ຄືຕັດງ່າຍໆເລີຍ ແລ້ວກໍບລັອກເຟສເຮົາ. ກໍຊິປະມານແບບສ່ຳກັນກັບລູກຊາຍເພິ່ນເນາະ. ສ່ຳກັນ ກໍຄືອັນເພິ່ນກໍເລີກກັບພໍ່ເພິ່ນນັ້ນແຫຼະ ເລີກກັບຜົວເພິ່ນນັ້ນແຫຼະ ກໍຄືລູກຊາຍເພິ່ນເລົ່າໃຫ້ຟັງອະ ກໍຄືວ່າແຫຼະ ເຂົາບໍ່ຕິເລື່ອງນີ້ກັນຕິ ເຂົາຈຶ່ງບໍ່ເຕືອນບໍ່ສອນລູກເຂົາ ປານນີ້ແຫຼະ. ວ່າແລ້ວເນາະ. ໂດຍ. ລູກເຈົ້າໄດ້ຈັກເດືອນແລ້ວສະດຽນ? 8 ເດືອນປາຍ ວັນທີ 17 ນີ້ກໍ 9 ເດືອນ. ບັດນີ້ເຈົ້າເປີດໃຈນີ້ຢາກໄດ້ຄົນຄຸຍບໍ່ ຫຼືແບບຢາກໄດ້ມາເປັນຄອບຄົວເລີຍ? ຢາກໄດ້ເປັນຄອບຄົວເລີຍ. ຢາກໄດ້ຄົນທີ່ແບບພາສ້າງພາສາ ຈັບມືໄປນຳກັນ ຮັບໃນສິ່ງທີ່ເຮົາເປັນ ຮັບອະດີດເຮົາໄດ້ຈັ່ງຊີ້ນະ. ໂດຍ. ແບບສະເປັກທີ່ເຈົ້າວາງໄວ້ມັນເປັນແບບໃດຄະ? ບໍ່ມີສະເປັກ ຂໍເປັນຄົນທີ່ວ່າຄົນດີແຫຼະ ລ້ຽງເຮົາໄດ້ ລ້ຽງແມ່ເຮົາໄດ້ ລ້ຽງລູກເຮົາໄດ້ ສ່ຳນັ້ນ. ໂດຍ ແລ້ວກໍສ້າງສາໄປນຳກັນ. ໂດຍ ບໍ່ມີສະເປັກດອກ. ອາຍຸເດ້ຊັ້ນນະ? ອາຍຸກໍຂໍເປັນຈັກ 30 ຂຶ້ນໄປ. ແຕ່ເກີດວ່າຫຼຸດລົງມາຮອດ 25 ກໍຂໍເປັນຄົນທີ່ແບບນິໄສເປັນຜູ້ໃຫຍ່ ມີຄວາມຮັບຜິດຊອບ. ບໍ່ຕິຫຍັງ ຈັ່ງຮັບໄດ້ເນາະ. ໂດຍ. 50 60 ກໍໄດ້. ແຕ່ເກີດວ່າໜຸ່ມໄທແບບຢາກໂອ້ລົມກັບສາວໂມອີ່ຫຼີກະລົມກັນໄດ້ ແຕ່ເກີດວ່າຢາກແນ່ໃຈ ຢ້ານສາວໂມຫຼອກ ຢ້ານສາວໂມຕົວະ ກະມາໂຕ ເຫັນໂຕຈິງກໍໄດ້. ມາເບິ່ງເຮືອນເບິ່ງຊານ ເບິ່ງສະພາບໂຕຈິງກໍໄດ້. ຖ້າວ່າເພິ່ນມາເຈົ້າກໍຍິນດີຕ້ອນຮັບບໍ່? ຍິນດີ. ໂອ້. ໂດຍ. ຢ້ານວ່າເພິ່ນມາແລ້ວປົບແລ່ນລີ້. ມາເຈີກັນກ່ອນ ຖ້າເກີດວ່າມັນແມ່ນກໍແມ່ນ ມັນບໍ່ແມ່ນກໍເວົ້າກັນວ່າ ເອີ ມັນບໍ່ແມ່ນເນາະ ອັນນີ້ກໍຈົບລາກັນໄປ. ຖ້າເກີດມັນແມ່ນກໍຢາກໃຫ້ສາວໂມໄປຢູ່ນຳ ຢູ່ຝັ່ງພຸ້ນ ກະເຮັດໃຫ້ມັນຖືກປະເພນີບ້ານເຮົາ. ໂດຍ. ເອີ ສາວໂມກະໄປຢູ່ນຳໄດ້ເນາະ? ໄປຢູ່ນຳໄດ້ ຄັນເຮັດຖືກຕ້ອງຕາມປະເພນີເນາະ. ໂດຍ. ເທົ່າໃດສິນສອດ? ຄັນຄ່າວໆກະບໍ່ແພງດອກ ຈັກ 4-5 ໝື່ນ ຊິວ່າກັນໄປຈັ່ງຊີ້ນະ. ໂດຍ ມາຊ່ອຍເຮົາເຮັດເຮືອນເຮັດຊານ ຊ່ອຍລ້ຽງພໍ່ລ້ຽງ ບໍ່ແມ່ນລ້ຽງພໍ່ ລ້ຽງແມ່ລ້ຽງລູກ ເພາະວ່າພໍ່ເສຍແລ້ວ. ຢູ່ໃນເຮືອນເຈົ້າຕອນນີ້ມີຈັກຄົນ? ມີແມ່ ແລ້ວກໍມີລູກ ແລ້ວກໍມີຫຼານສາມຄົນ. ໂດຍ ມີແມ່ເຈົ້າ ແລ້ວກໍມີເຈົ້າ ແລ້ວກໍລູກນ້ອຍເຈົ້າ. ໂດຍ. ແລ້ວກໍຫຼານອີກສາມຄົນ. ແມ່ນ. ເອີ ລູກຂອງເອື້ອຍບໍ? ແມ່ນ ລູກຂອງເອື້ອຍ. ຊຸມື້ກະໄດ້ນຳເອື້ອຍລະ ເອື້ອຍໂອນມາໃຫ້ເດືອນລະ 3000 4000 ກະພໍໄດ້ໃຊ້ໄດ້ຈ່າຍໄປໃນບ້ານໃນເຮືອນ ໃນຄອບຄົວເນາະ. ໂດຍ. ເຈົ້າມີອັນອ້າຍເອື້ອຍນ້ອງຄິງຈັກຄົນຊະ? ມີຫ້າຫົກຄົນ. ແຕ່ເພິ່ນເປັນຄອບຄົວເບິດແລ້ວບໍ່? ແມ່ນ ຄອບຄົວເພິ່ນເບິດແລ້ວ. ອັນມີແຕ່ເຈົ້ານີ້ບໍ່ຢູ່ນຳແມ່ນະ? ແມ່ນ. ເອົ້າ ບັດນີ້ສົມມຸດເຈົ້າໄປມີສາມີຢູ່ຝັ່ງໄທແລ້ວເນາະ ໃຜຊິຢູ່ນຳແມ່ເຈົ້າບັດນີ້? ເຮົາກໍທ່ຽວໆໄປໆ ທ່ຽວໄປທ່ຽວມາຈັ່ງຊີ້ນະ. ແຕ່ວ່າກ່ອນຊິໄປກໍຢາກໃຫ້ເຮືອນແລ້ວຈັກເຄິ່ງໜຶ່ງກ່ອນ ແບບມຸງຫຼັງຄາອີ່ຫຍັງແລ້ວ ພໍໃຫ້ແມ່ຍ້າຍອອກໄປຈາກໄອ້ນີ້ ຈາກບ່ອນມັນແຄບເນາະ. ແມ່ນ. ຢາກໃຫ້ເພິ່ນໄປຢູ່ບ່ອນກວ້າງໆກ່ອນຫັ້ນນະ ເຮົາຈຶ່ງສະບາຍໃຈ ແລ້ວເຮົາກໍ ມັນຈຶ່ງບໍ່ຫ່ວງໜ້າຫ່ວງຫຼັງ ເວລາເຮົາຫາເງິນຫາຄຳ. ໂດຍ. ພໍ່ເຈົ້າເພິ່ນເສຍແລ້ວບໍ່? ເສຍແລ້ວ. ໂດຍ. ໄດ້ຫຼາຍປີແລ້ວ? 2 ປີປາຍ. ເຮືອນເຈົ້າຕອນນີ້ໄດ້ມີຫຍັງແດ່ແລ້ວຊະ? ກໍ່ບໍ່? ຫາກໍກໍ່ຂຶ້ນ. ກໍ່ຂຶ້ນ. ຍັງບໍ່ມີຫຼັງຄາ. ຍັງບໍ່ມີຫຼັງຄາເນາະ. ໂດຍ. ຄັນມຸງແລ້ວກໍຄືຊິໄດ້ຢູ່ກວ້າງຢູ່ບັດນີ້ເນາະ. ແມ່ນ ຖ້າມຸງແລ້ວຊິໄດ້ຢູ່ກວ້າງຢູ່ ກໍຊິໄດ້ຍ້າຍອອກມາ ແມ່ຊິໄດ້ແບບບໍ່ຕ້ອງອົດຫຼັບອົດນອນ ເວລາຝົນຕົກມັນຮົ່ວ. ເອີ ມັນຮົ່ວ. ໂດຍ. ໃຊ້ຫຼັງກະສີເກົ່າບໍ່? ຫຼັງກະສີເກົ່າຂອງເຮືອນເກົ່າ ແຕ່ກີ້ເປັນເຮືອນໄມ້ເດ້. ແລ້ວເອົາຫຼັງກະສີເຮືອນເກົ່າມາໃສ່. ຖ້າວ່າເຮັດກະງົບບໍ່ເບິດຫຼາຍດອກເນາະ. ບໍ່ເບິດຫຼາຍ. ເພາະວ່າເພິ່ນໄດ້ກໍ່ຂຶ້ນແລ້ວເດ້. ປະມານໜຶ່ງໄດ໋. ກໍໄດ້ ເອົາງ່າຍໆກໍ ຖ້າວ່າຢ້ານ 40 ເປີເຊັນ. ຖ້າວ່າຢ້ານສາວໂມເພິ່ນຕົວະເພິ່ນຫຼອກກະມາຫາເພິ່ນກ່ອນກໍໄດ້ເນາະ. ແມ່ນ. ມາເບິ່ງ ຮອດເຮືອນຮອດຊານເພິ່ນ ມາເບິ່ງກ່ອນເນາະ. ຫຼືວ່ານັດໄປເຈີກັນຢູ່ມຸກກໍໄດ້ເນາະ. ແມ່ນ. ສາວໂມເນາະ. ໃຫ້ທາງຢູທູບເບີພາໄປ. ໄປຜູ້ດຽວນີ້ບໍ່ໄປແລ້ວເນາະ. ທາງຢູທູບເບີກ່ອນ. ໂດຍ. ບໍ່ໄປຄົນດຽວແລ້ວເນາະ. ບໍ່ໄປຄົນດຽວ. ບໍ່ໝັ້ນໃຈກໍມາຮອດເຮືອນເພິ່ນເລີຍເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນເປີດໃຈຫາເນື້ອຄູ່ ຫາເນື້ອຄູ່ ຫາຄູ່ຄອງ. ສົມມຸດວ່າຄຸຍຖືກມົກຖືກໃຈແລ້ວ ດົນບໍ່ຈັ່ງຊິເອົາກັນ? ຖາມວ່າດົນບໍ່? ບໍ່ດົນດອກ ເພາະວ່າເຮົາເປັນຄົນທີ່ແບບບໍ່ຢາກໃຊ້ເວລາໃຫ້ມັນເປືອງໄປ. ໂດຍ. ຄັນວ່າແມ່ນກໍຫາເງິນຫາຄຳໄປນຳກັນ ເພາະວ່າຊິມົວແຕ່ໃຊ້ເວລາດົນໆ ດົນໄປຈັ່ງຊີ້ ເສຍເວລາຫາເງິນຫາຄຳ. ແມ່ນ. ຖ້າຄົນ ມັນຊິເສຍເວລາຕົງທີ່ວ່າ ເຂົາຈິງໃຈກັບເຮົາອີ່ຫຼີ ແລ້ວເຮົາກໍບໍ່ຮູ້ເນາະ ເຮົາຕ້ອງແບບລອງຢູ່ນຳກັນໄປກ່ອນ ລອງຫາເງິນນຳກັນໄປກ່ອນ. ແມ່ນແລ້ວກໍຈຶ່ງແມ່ນ ມັນບໍ່ແມ່ນແລ້ວກໍເລີກ. ໂດຍ. ແຍກກັນໄປ. ເພາະວ່າແມ່ນມັນກໍຊິແມ່ນໄປນັ້ນແຫຼະ ຢູ່ກັນໄປເລື້ອຍໆເນາະ. ແມ່ນ. ສາບຈາໄປນຳກັນ ມັນກໍແມ່ນໄປຊັ້ນລະ. ບາງຄົນມັນຊິແມ່ນ. ລອງເບິ່ງເນາະ. ໂດຍ. ລູກເຈົ້າແມ່ຍິງບໍ່ ຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍເນາະ. ໂດຍ. ລ້ຽງງ່າຍຢູ່ບໍ່? ງ່າຍ. ເອີ ບໍ່ງໍແງຕິ? ບໍ່ງໍແງ ແຕ່ວ່າຊ່ວງນີ້ເພິ່ນຊິງໍແງແດ່ ເພາະວ່າເພິ່ນບໍ່ສະບາຍ 2 ອາທິດແລ້ວ. ເອີ ຊ່ວງນີ້ມັນໃຜກໍໄຂ້ເນາະ. ແມ່ນ. ບໍ່ໄດ້ກິນນົມເຈົ້າບໍ່? ບໍ່ ບໍ່ໄດ້ກິນນົມ ເພິ່ນກິນນົມຜົງ. ຊື້ໃຫ້ເພິ່ນ. ຊື້ໃຫ້ເພິ່ນ. ເພິ່ນບໍ່ກິນນົມຜົງຕັ້ງແຕ່ເກີດແລ້ວ ເອີຍ ເພິ່ນບໍ່ກິນນົມແມ່ຕັ້ງແຕ່ເກີດ ເວົ້າຜິດ ບໍ່ໄດ້ນອນເດ ມື້ຄືນນີ້ລູກບໍ່ສະບາຍ ມັນກໍເລີຍເບີໆແດ່. ລູກເພິ່ນບໍ່ສະບາຍ. ໂດຍ. ຫາກຍັງບໍ່ທັນໄປຫາໝໍບໍ່? ກໍຢາກພາໄປຢູ່ ແຕ່ວ່າມັນບໍ່ສະດວກໃນເງິນເນາະ. ເວົ້າຕົງໆຊະ ເງິນເຮົາບໍ່ພໍ ໄປຫາໝໍມັນກໍແພງຫັ້ນນະ. ເຮົາພໍແຕ່ໄດ້ຊື້ຢາໃຫ້ເພິ່ນຈັ່ງຊີ້ ພໍໃຫ້ມັນໄຄແດ່ຂຶ້ນ. ໂດຍ. ເປັນໄດ້ຈັກມື້ແລ້ວ ເພິ່ນເປັນໄຂ້? ຊິ 2 ອາທິດແລ້ວ. 2 ອາທິດ. ໂດຍ. ດົນເຕີບລະ. ມີແຕ່ຊື້ຫືດຊື້ຢາໃຫ້ກິນເນາະ. ຊື້ຢານ້ຳເອົາແລ້ວເນາະ. ກາງເວັນນີ້ຄືເພິ່ນຫຼິ້ນຢູ່ໜ້ອຍໜຶ່ງ ເພິ່ນບໍ່ຄ່ອຍແອບ ແຕ່ວ່າກາງຄືນນີ້ຄືໂຕຮ້ອນເບິດຄືນເລີຍ ແມ່ ຄອຍເຊັດໃຫ້ແລ້ວເນາະ. ໂດຍ. ເຊັດເອົາແລ້ວກໍ ໂຕໃຫ້ເພິ່ນ. ແມ່ນ. ຄືວ່າແຫຼະ ເດັກນ້ອຍບໍ່ຄືຜູ້ໃຫຍ່. ໂດຍ. ເຈົ້ານັ້ນ ອັນເຂົ້າໂຮງຮຽນຢູ່ບໍ່ຕະກີ້? ເຂົ້າຮຽນຮອດ ມ.1 ແລ້ວກໍໄປຫາເງິນ. ເອີ ຮອດ ມ.1 ແລ້ວເຈົ້າອອກແລ້ວໄປຫາເງິນເມືອງໄທເລີຍ? ແມ່ນ. ແລ້ວກໍມີຜົວເລີຍ? ບໍ່ ຍັງບໍ່ທັນມີ. ເອີ ກັບມາກ່ອນອີກ. ແມ່ນ ໄປໆມາໆ ໄປໆມາໆ ເຮົາເລີ່ມມີ ເຮົາເລີ່ມຄົບກັບຄົນທຳອິດແຕ່ຕອນອາຍຸ 20 ປີ 21 ປີ. ແມ່ນ ແລ້ວກໍພໍອາຍຸ 24 ກໍມາພໍ້ຄົນນີ້. 23 24 ກໍມາພໍ້. ຖືວ່າຄົນແລກເດ້ເນາະ ຜູ້ນີ້ເນາະ. ແມ່ນ. ຄົນທີໜຶ່ງນະຍັງບໍ່ໄດ້ຢູ່ນຳກັນເນາະ. ຍັງແບບໄປມາຫາສູ່ກັນຊື່ໆ. ພາສາບ້ານເຮົາຍັງເປັນຜູ້ບ່າວກັນເນາະ. ແມ່ນ. ຍັງລົມກັນ. ເອີ ຍັງເປັນຜູ້ບ່າວກັນ ລົມກັນ. ບັດຊຸມື້ນີ້ ເອົາລາຍໄດ້ໃສສະມາລ້ຽງຄອບຄົວເຮົາ? ອັນເງິນເອື້ອຍໂອນມາໃຫ້ແມ່ຫັ້ນນະ. ແມ່ກໍຊິຊື້ຂອງກິນມ້ຽນ ແລ້ວກໍໃຊ້ຈ່າຍໜ້ອຍໜຶ່ງ. ໃຊ້ຄ່າໄຟ ຄ່ານ້ຳຈັ່ງຊີ້ນະ ແຕ່ວ່າເງິນລ້ຽງລູກເຮົາ ເຮົາກໍຊິຂາຍພວກຮອດດອກ ລູກຊີ້ນຈັ່ງຊີ້ນະ ເວລາບໍ່ທັນອີ່ຫຼີກໍຂໍແມ່ຈັ່ງຊີ້ນະ. ເອົ້າ ມື້ນີ້ບໍ່ໄດ້ຂາຍບໍ່? ເຈົ້າຂາຍຮອດດອກພ້ອມລູກຊີ້ນພ້ອມ? ໂດຍ ບໍ່ໄດ້ຂາຍ 2 ມື້ແລ້ວ ລູກໄຂ້ ໂອ້ ເບິ່ງລູກ. ໂດຍ ໂດຍ ເພິ່ນກໍມີຫາເອງເພິ່ນ ຈອກໆແຈກໆເນາະ ລາຍໄດ້ພິເສດ ຕາມຄວາມສາມາດຂອງເພິ່ນ ຕາມພາສາແມ່ລູກອ່ອນເຮົານີ້ແຫຼະເນາະ ໄປທາງໃດມາທາງໃດກໍຍາກໆນີ້ແຫຼະ. ມື້ໃດຊະຊິຂາຍອີກ? ມັນຊິກ່ຽວເຂົ້າແລ້ວເດ້ ກໍຄົງຊິບໍ່ໄດ້ຂາຍແລ້ວແຫຼະ. ໂຈະກ່ອນ ຢຸດກ່ອນ. ແມ່ນ ຢຸດກ່ອນ ຕ້ອງໄປກ່ຽວເຂົ້າ ເພາະວ່າກໍໃນເຮືອນກໍບໍ່ມີໃຜ ມີເຮົາແລ້ວກໍຫຼານທີ່ເຮັດວຽກຫັ້ນນະ ແມ່ກໍເອົາລູກໃຫ້ເຮົາ. ໄກບໍ່ນາເຈົ້າ? ປະມານ 2 ຫຼັກ. ຍ່າງບໍ່ ຫຼືຂີ່ລົດໄປ? ຍ່າງ. ອໍ ຍ່າງໄປ. ຖືວ່າເພິ່ນກໍເກັ່ງໄດ໋ ຢູ່ອັນນີ້ກໍຍັງໄປນາຍ່າງໄດ້ເນາະ. ແມ່ນ. ໂດຍ ຍ່າງໄປ. ເອົ້າ ບັດນີ້ຢູ່ເຮືອນເຈົ້າບໍ່ມີຜູ້ແສຜູ້ຊາຍ? ບໍ່ມີ. ແລ້ວໃຜພາເຮັດເຈົ້າເຮັດນາຊະ? ຫຼານແຝດ. ຫຼານແຝດ. ໂດຍ. ຊື່ແຝດບໍ່ ຫຼືວ່າເປັນຄົນ? ຊື່ແທ້ເພິ່ນຫາຊື່ບຸນມາກັບພາມີ ແຕ່ວ່າເອີ້ນງ່າຍໆ ເອີ້ນແຝດ ແຝດຈັ່ງຊີ້ນະ ເອີ້ນມາແຕ່ນ້ອຍ ມາຕິດປາກ ຕິດປາກ. ອາຍຸກະ 14 ປີ ເຂົາເຮັດເປັນເບິດເລີຍ ຄາດໄຖ ຢ່າງ ໄດ້ດອກຊັ້ນເນາະ. ໂດຍ. ອັນນີ້ບໍ່ລົດໄຖ? ແມ່ນ ອັນນີ້ລົດໄຖ ຊິເທແລ້ວແຫຼະ. ຜຸພັງເບິດແຫຼະເນາະ ຕາກຝົນເດ້. ເຮັດປີ ເຮັດນາແຕ່ລະປີຕ້ອງແປງ ແປງຈົນແລ້ວນາຟືນ. ແກ່ເຂົ້າອັນນັ້ນຢູ່ບໍ່ປີນີ້? ແກ່ເຂົ້າບໍ່ໄດ້ ຕ້ອງໄດ້ຈ້າງແລ້ວເນາະ. ແມ່ນ ຕ້ອງໄດ້ຈ້າງເຂົາ. ໄດ້ຫຼາຍເຕີບບໍ່ເຂົ້າເຈົ້າກະ? ເຂົ້າກໍໄດ້ຫຼາຍຢູ່ ເຮັດນາລະຊາວປ້ອມ. ເຮັດໄດ້ກໍປັນເພິ່ນ ປັນຄ່ານາເພິ່ນ. ເທົ່າໃດນະເພິ່ນເອົາຄ່ານາ? ຄັນປີໃດໄດ້ຫຼາຍກໍ 30 ປີໃດບໍ່ໄດ້ຫຼາຍກໍ 20 ສອບ. ໂດຍ ເພາະວ່າປີໜຶ່ງກໍລວມເບິດກໍປະມານ 100 110 ສອບ. ສະເພາະນາເຈົ້າເດ້ຊະ? ສະເພາະນາເຮົາມັນ 32 ໄຮ່ ກໍໄດ້ຢູ່ປະມານ 20 ປາຍສອບ. ຫາກບໍ່ກຸ້ມເນາະ. ບໍ່ກຸ້ມ. ຕ້ອງເຮັດນາສາວພ້ອມ. ອີກຢ່າງນາສາວກໍບໍ່ໄດ້ເຮັດເດ້ ປະຊື່ເນາະ. ແມ່ນ ລາວເລີຍໃຫ້ແມ່ເຮົາເຮັດ. ເຮັດເອງບໍ່ຫະ ຫຼືຈ້າງຄົນເນາະ? ເຮັດເອງ. ໂອ້ ເກັ່ງເດີເນາະ. ແມ່ນ. ຊ່ວງເຮົາຫາເງິນ ຊ່ວງເຮົາຫາເງິນຢູ່ກຸງເທບມາ ກໍໂອນມາໃຫ້ແມ່ ແມ່ກໍຈ້າງແດ່. ໂດຍເພາະບໍ່ມີຄົນ ເພາະວ່າເຮັດກັບຫຼານແດ່ເນາະ ເຖົ້າແຮງກະ. ແລະອີກຢ່າງຊ່ວງນະພໍ່ກໍຍັງຢູ່ເດ້ ພໍ່ເປັນຄົນພາຄາດພາໄຖ. ໄຄດອກ ຫຼານກະເພິ່ນໄຖເປັນເດ້. ບັດນີ້ຄ່າ ຫຼັງຈາກເຈົ້າເລີກມາແລ້ວນີ້ ຜົວເຈົ້າບໍ່ໄດ້ໂທມາຫາເຈົ້າຈັກເທື່ອບໍ່? ບໍ່ໂທເລີຍ. ບໍ່ຖາມເຖິງເລີຍ. ແລ້ວເຈົ້າກໍບໍ່ໄດ້ໂທຫາເພິ່ນ? ບໍ່ເລີຍ. ມີເທື່ອໜຶ່ງ ມີເທື່ອໜຶ່ງ ອັນ ນ້ອງລາວທັກມາຖາມ. ທັກມາຖາມວ່າໄດ້ລົມກັບອ້າຍເພິ່ນຢູ່ບໍ່ນີ້ນະ. ເຮົາແຫຼະບອກວ່າບໍ່ໄດ້ລົມ. ແລ້ວມີມື້ນະຫາ ເຮົາແຫຼະທັກອັນລາຍລາວໄປ. ທັກລາຍລາວໄປວ່າ ຈາກອັນທີ່ຈິງກະລູກກະເປັນໄຂ້ນະ ຊ່ວງທີ່ແບບໄປສັກຢາມາແລ້ວເພິ່ນຊິເປັນໄຂ້ເນາະ ແຕ່ລະເດືອນນີ້ໝໍນັດໄປ. ແລ້ວມື້ນະຫາລູກໄຂ້ແລ້ວຢາກຂໍເງິນເພິ່ນນະນະ ກໍຍັງບໍ່ທັນໄດ້ຂໍດອກ ເພິ່ນຮ້າຍມາກ່ອນ. ເຮົາເລີຍຖາມວ່າຢາກເຫັນໜ້າລູກຢູ່ບໍ່ ຊິສົ່ງຮູບໃຫ້ເບິ່ງ. ເພິ່ນວ່າບໍ່ ບໍ່ຢາກເຫັນ ຊິເອົາມາໃຫ້ເຫັນເຮັດຫຍັງ ເພິ່ນວ່າ. ເຮົາກໍເລີຍບລັອກລາຍເລີຍ ກໍບໍ່ຕິດຕໍ່ເລີຍ. ທັງທີ່ລູກຂອງເພິ່ນເດ້ເນາະ. ແມ່ນ. ສາຍເລືອດແທ້ໆເນາະ. ກໍຄືນ້ອງນີ້ກະນ້ອງແທ້ໆຂອງເພິ່ນບໍ່? ນ້ອງຂອງແຟນຂອງນ້ອງເພິ່ນ. ໂດຍ ແຟນຂອງນ້ອງເພິ່ນ. ເພິ່ນໂທມາຖາມຫຍັງ? ເພິ່ນກໍໂທມາຖາມວ່າໄດ້ອັນລົມກັບອ້າຍເອັນຢູ່ບໍ່ ຈັ່ງຊີ້. ບໍ່ໄດ້ຖາມເລື່ອງຫຼອກເລື່ອງລາວ? ບໍ່ ບໍ່ໄດ້ຖາມ. ບໍ່ ບໍ່ໄດ້ຄຸຍເລີຍ. ມີແຕ່ຖາມສ່ຳນີ້ແຫຼະ. ແລ້ວເຮົາກໍເລີຍລອງໂທໄປທັກໄປຫາເພິ່ນ. ເພິ່ນຊິຊ່ອຍເຫຼືອຫຍັງບໍ່ ເພິ່ນກໍບໍ່ຊ່ອຍ ເພິ່ນກໍເວົ້າທຳນອງແບບບໍ່ຮັບຜິດຊອບກັບ. ມາໄກເພິ່ນຍັງແລ້ວເດ້ເນາະ ຕອນຢູ່ໃກ້ໆຖາມກໍເພິ່ນກໍຍັງວ່າບໍ່ມີໃຈໃຫ້ເດ້ ລູກ ຂະໜາດລູກເພິ່ນແທ້ໆກໍຍັງໃຫ້ເອົາອອກຫັ້ນນະ. ກໍເລີຍບໍ່ທັກໄປເລີຍຕັ້ງແຕ່ມື້ນັ້ນ. ຂະໜາດລູກເຂົາ ເຂົາຍັງບໍ່ສົນນະເນາະ. ແມ່ນ. ແມ່ຍ່າກໍຖືວ່າບໍ່ສົນແຫຼະເນາະ. ບໍ່ສົນ ບໍ່ມີເພ ບໍ່ມີອີ່ຫຍັງ ບໍ່ມີໃຜຕິດຕໍ່ມາ. ບໍ່ມີ ມີແຕ່ເຮົາກໍລ້ຽງເອົາເບິ່ງເອົາໄດ້ຈ້ະ ລູກເຮົາເນາະ. ແມ່ນ. ຫຼືວ່າໄປຫາຫກຫາເງິນກໍປະໃຫ້ແມ່ນີ້ແຫຼະເອົາ. ກໍງ່າຍຢູ່ເດ້ເນາະ ບໍ່ໄດ້ກິນນົມເຮົາເນາະ. ແມ່ນ. ງ່າຍຢູ່ ແຕ່ວ່າຫາເງິນຫາຄຳຊື້ທີ່ມັນຍາກ ຍາກແດ່ເນາະ. ມັນຍາກ. ນົມຄູ່ມື້ນີ້ກໍແພງຊ່ຳເນາະ. ແພງ ກ່ອງໜຶ່ງອະ 150,000 ລູກກິນໄດ້ສີ່ມື້. ເພິ່ນເລີ່ມໃຫຍ່ຍັງກິນຫຼາຍຂຶ້ນຫຼາຍຂຶ້ນເດ້. ແມ່ນ. ຊື້ຈົນບໍ່ບະບໍ່ໄຫວ. ບັດນີ້ສົມມຸດຢູ່ ບໍ່ໄຫວເລີຍ. ຢູ່ມາມື້ໜຶ່ງ ຜົວເຈົ້າກັບມາຫາເຈົ້າ ເຈົ້າກໍຊິເອົາເພິ່ນຢູ່ບໍ່? ບໍ່ເອົາ ເວົ້າທັນທີເລີຍວ່າບໍ່ເອົາ. ແບບມາອ່ອນມາຍອມ ຂ້ອຍຜິດໄປແລ້ວ ຈັ່ງຊັ້ນຈັ່ງຊີ້. ບໍ່ ບໍ່ໃຫ້ໂອກາດເດັດຂາດ. ຊິສຳນຶກສ່ຳໃດກໍບໍ່ໃຫ້ໂອກາດ. ເພາະວ່າມັນເຈັບແສບເກີນ. ເຮັດໃສ່ເຮົາບໍ່ເປັນຫຍັງດອກ ແຕ່ວ່າມາເຕະລູກເຮົາ ທັງໆທີ່ລູກເຮົາບໍ່ຮູ້ເລື່ອງ ກໍຮັບບໍ່ໄດ້ອີ່ຫຼີ. ແມ່ນ. ຖືວ່າລູກເຈົ້ານີ້ກໍລອດຊີວິດມາຍ້ອນເຈົ້າເກັບເພິ່ນໄວ້ເນາະ. ແມ່ນ. ເພາະວ່າສາມີນີ້ໃຫ້ເຈົ້າເອົາອອກເນາະ. ແມ່ນ. ແຕ່ເຈົ້າບໍ່ເອົາອອກ. ບໍ່ເອົາອອກ ເພາະວ່າຮູ້ແລ້ວວ່າ ຖ້າເກີດວ່າເອົາອອກໄປ ຄົນຜູ້ເກົ່າແນ່ກໍຄືຜູ້ເກົ່າ. ລະຫວ່າງທີ່ຍັງບໍ່ທ້ອງກໍເພິ່ນຍັງແອບລົມແອບຄຸຍຈັ່ງຊີ້ນະ ກໍເລີຍຕັດສິນໃຈເອົາລູກ ບໍ່ເອົາເພິ່ນ. ອັນແມ່ຍິງຄົນທີ່ເປັນມືທີສາມນະ ເຮັດງານຢູ່ນຳກັນກັບຜົວເຈົ້າບໍ່? ເຮັດງານໃກ້ກັນ ຕຶກໃກ້ໆກັນ. ເພິ່ນຄົບກັນດົນບໍ່ ເຈົ້າຈັ່ງຮູ້ຈັກວ່າເພິ່ນມີກິກ? ເພິ່ນບອກວ່າ 6 ມື້. ເຮົາຖາມວ່າລົມກັນໄດ້ດົນບໍ່ ເພິ່ນວ່າ 6 ມື້ ເພິ່ນວ່າ. ເພິ່ນມີທ່າທີແບບໃດເຈົ້າຈັ່ງຈັບໄດ້? ແບບໂທໄປຕິດສາຍ. ເຈົ້າໂທຫາເພິ່ນແລ້ວເພິ່ນຕິດສາຍ. ແມ່ນ ແລ້ວກໍເລີ່ມເວົ້າບໍ່ມ່ວນ ເລີ່ມບໍ່ຢາກ ຜິດປົກກະຕິອະ. ເລີ່ມຫາເລື່ອງເຮົາ. ແມ່ນ ແລ້ວກໍເລີ່ມແບບບໍ່ຢາກລົມ ບໍ່ຢາກໃກ້ ບໍ່ຢາກເວົ້ານຳ. ເຮົາຖາມວ່າອັນນີ້ງາມບໍ່ ກໍບໍ່ງາມ ບໍ່ງາມ ແບບນີ້ໄປ. ເຮົາກໍເລີຍ ມັນຄືຜິດສັງເກດແທ້ເນາະ ກໍເລີຍເຂົ້າໄປເບິ່ງໃນເຟສ. ເຂົ້າໄປເບິ່ງຮູບພາບໂປຣໄຟລ໌ເພິ່ນວ່າມີຜູ້ຍິງຄົນນັ້ນມາກົດຫົວໃຈໃຫ້ຫັ້ນນະ. ເຮົາກໍເຂົ້າໄປສ່ອງເຟສຜູ້ຍິງຄົນນັ້ນ ກໍແມ່ນອີ່ຫຼີ ເພິ່ນແທັກກັນ ເພາະວ່າພໍ່ຂອງລູກເຮົາວ່າ ລົບເພື່ອນໃນເຟສເຮົາ. ເຮົາຈຶ່ງເບື່ອເຟສມາເລີຍ. ແມ່ນ ກໍບໍ່ຄ່ອຍອັບ ບໍ່ຄ່ອຍອີ່ຫຍັງ ບໍ່ຄ່ອຍເຫັນເຟສເລີຍ. ແມ່ນ ເຂົ້າໄປສ່ອງກໍເຫັນແມ່ນອີ່ຫຼີ ເພິ່ນແທັກກັນຢູ່ ຂຶ້ນສະຖານະຄົບກັນຢູ່. ໂອ້ ແມ່ນ ກໍເລີຍພໍເຫັນຕອນທຳອິດນະ ເຂົ້ານີ້ອ່ອນເລີຍ ແຕ່ບໍ່ໄຫ້. ກໍງົງຄືກັນ ເປັນຫຍັງນ້ຳຕາຄືໝໍ້ ເປັນຫຍັງຄືບໍ່ໄຫ້. ຄຽດຢູ່ ບໍ່ໄຫ້ເນາະ. ແມ່ນ ມັນຈຸກຫຼາຍກວ່າ ຈຸກແຮງ ແບບເຈົ້າອີ່ມແຮງເລີຍເດ້. ແມ່ນ ອີ່ມແຮງໂພດ. ບໍ່ຄິດວ່າຄົນຄົນໜຶ່ງທີ່ເຮົາຮັກ ທີ່ເຮົາຊິຝາກຊີວິດນຳ ມັນມາເຮັດກັບເຮົາແບບນີ້ນະ. ແຕ່ມັນຈຸກຊື່ໆ ມັນບໍ່ໄຫ້. ອັນ ມັນບໍ່ເປັນບໍ່ ແບບອັນຄືຜູ້ເຖົ້າຜູ້ແກ່ເພິ່ນເວົ້າວ່າເລີກກັນແລ້ວຄິດຮອດກັນຈົນແຜ່ນດິນເຫຼືອງນະ ເຈົ້າກໍເປັນຢູ່ບໍ່ແບບນັ້ນ? ບໍ່. ເຮົາບໍ່ຄິດຮອດ ແຕ່ວ່າເຮົາຄຽດຫຼາຍກວ່າ. ຄຽດຕົງທີ່ເຂົາ ຄຳເວົ້າເຂົາ ຄຽດຕົງທີ່ເຫັນສີໜ້າເຂົາເຮັດໃສ່ເຮົາຫັ້ນນະ. ມັນຄຽດຕົງນັ້ນ ບໍ່ມີຄວາມຄິດຮອດ. ຊ່ວງໜຶ່ງ ຊ່ວງຊິຄອດນະ ມັນມີແວບຄິດຮອດ ແລ້ວກະບໍ່ໃຫ້ຕົວເອງຄິດ. ມີຊ່ວງນັ້ນ ແລ້ວກໍ ຊ່ວງດຽວ. ແມ່ນ ເພາະວ່າເຮົາທ້ອງມັນກໍຊິຢາກເມື່ອຍແດ່ເນາະ ເຮົາກໍມີມຸມອ່ອນແອແດ່ຈັກເລັກຈັກນ້ອຍ. ແມ່ນ. ຖ້າຍ້ອນເວລາກັບໄປໄດ້ ເຈົ້າກໍຊິເອົາກັບເພິ່ນອີກຢູ່ບໍ່? ບໍ່ເດ້ ແລ້ວຊິບໍ່ຂໍຮູ້ຈັກເລີຍ. ໂດຍ. ເອົາ ບາດນີ້ເຈົ້າເປີດໃຈມາ ສົມມຸດມີຜູ້ດີໆມາອີກ ເຈົ້າກໍຊິເອົາໂລດບໍ່ ຊະ ໄດ້ບາດ? ກະຖ້າ ເຈົ້າຊິຍັງມັນກ່ອນເນາະ ຫຼືແນວໃດ? ຢາກໃຫ້ ຄັນເກີດວ່າເຂົາເຂົ້າມາຫາເຮົາ ຢາກໃຫ້ເພິ່ນສະແດງວ່າເພິ່ນຮັກເຮົາອີ່ຫຼີ ຕ້ອງຮັບໄດ້ໃນສິ່ງທີ່ເຮົາເປັນ. ມາຫາ ມາເຫັນຕົວຈິງກັນ ມາພາເຮົາສ້າງພາສາໄປນຳກັນຈັ່ງຊີ້ນະ. ຊັບພອດເຮົາໄດ້ຈັ່ງຊີ້ນະ ມາເຮັດໃຫ້ເຫັນວ່າ ຢາກໃຫ້ເຮົາໄປຢູ່ນຳ ກໍຕ້ອງມາໂອ້ລົມກັບແມ່ເຮົາ ມາເຮັດໃຫ້ມັນຖືກຈັ່ງຊີ້ນະ. ມັນຈະໄດ້ສື່ເຖິງຄວາມຈິງໃຈລາວແດ່ຈັ່ງຊີ້ນະ. ເພາະວ່າໂຕເຮົາເອງກໍບໍ່ມີບັນຫາ ເພາະວ່າເຮົາກໍຕ້ອງການຄົນທີ່ແບບດີສະໝ່ຳສະເໝີ ຄົນທີ່ເປັນຜູ້ນຳຢູ່ແລ້ວເນາະ. ໂດຍ. ຄົນທີ່ພາເຮົາສ້າງໄປຢູ່ແລ້ວ. ໂດຍ. ເວົ້າແລ້ວກໍເພິ່ນສະດວກໄປຢູ່ນຳຜົວ ແມ່ນ ຢູ່ເນາະ ສະດວກຢູ່ ແຕ່ຂໍເຮັດໃຫ້ມັນຖືກ ຢ່າງດຽວເນາະ. ແມ່ນ. ບັດນີ້ຈະມີຊ່ອງທາງຕິດຕໍ່ທາງໃດຊະ? ມີເຟສກໍມີ ລາຍກໍມີ ແຕ່ວ່າເຟສນະ ຄືເວົ້າແຫຼະ ເຮົາບໍ່ໄດ້ອັບ ບໍ່ໄດ້ເຂົ້າ ບໍ່ໄດ້ອີ່ຫຍັງ ບໍ່ໄດ້ອັບໂຫຼດ ບໍ່ໄດ້ເອົາຮູບຂຶ້ນ ບໍ່ໄດ້ອີ່ຫຍັງເລີຍ. ແຕ່ວ່າຖ້າຢາກຕິດຕໍ່ງ່າຍກໍທາງລາຍດີກວ່າ ເນາະ. ຖ້າຢາກໄດ້ເຟສກໍໄດ້ນະ ແຕ່ວ່າຊິບໍ່ຄ່ອຍໄດ້ເຂົ້າໄປ ໂດຍ. ເພາະວ່າເປັນຄົນຊັດເຈນຢູ່ແລ້ວ. ທາງສະດວກດີກວ່າເນາະ. ໂດຍ. ລາຍ. ເປັນໄດສາວບົວ ເຮົາໂອ້ລົມເພິ່ນມານີ້ກໍດົນເຕີບແລ້ວເນາະ. ແມ່ນ. ຊິໄດ້ຂໍຕົວກັບບ້ານກ່ອນເດີ ວັນນີ້ລົບກວນເວລາເພິ່ນກໍມາດົນເຕີບແລ້ວເນາະ. ໂດຍ. ໄວ້ພໍ້ກັນໃໝ່ໃນມື້ໜ້າ ຊິມາອັບເດດອັບຫຍັງໃຫ້ FC ເບິ່ງອີກ. ເພາະວ່າທາງລູກ ເພິ່ນກໍບໍ່ສະບາຍແດ່ ບໍ່ສະບາຍ. ໂດຍ. ໃຫ້ທາງນ້ອງເພິ່ນ ສາວບົວມີຫຍັງຢາກເວົ້າອີກບໍ່? ໃຫ້ທາງສາວໂສດເຮົາໄປເບິ່ງລູກເພິ່ນກ່ອນ ເນາະ ພັກຜ່ອນກ່ອນ. ໂດຍ ຂອບມຸກຂອບໃຈຫຼາຍ ສະບາຍດີ. ໂດຍ ສະບາຍດີ ສະບາຍດີ.